ສະບາຍດີພີ່ນ້ອງ ສະບາຍດີຕອນກາງຄືນພີ່ນ້ອງເອີຍ. ໂອ້ຍ ຕົກອົກຕົກໃຈແຮງ ໃຈຈົນເຕັ້ນຕຶກໆໆໆ ພີ່ນ້ອງເອີຍ ໂພດໂພ. ເລື່ອງກໍຄືພີ່ນ້ອງເອີຍ ພໍ່ໃຫຍ່ອ້ອຍຫັ້ນແຫຼະ ລາວກໍຂຶ້ນມາເອົາຫຼານລາວ ຂຶ້ນມາເອົານັດຊາ ຍ່າງຂຶ້ນມາຫານັດຊາ ຂຶ້ນມາຫວ່າງໃດນີ້ແຫຼະ ແລ້ວກໍລົງ ມາເອົາຫຼານແລ້ວກໍລົງ. ຍັງເວົ້າກັບເຮົາປົກກະຕິບໍ່? ແມ່ນ ກໍຍັງເວົ້າປົກກະຕິຢູ່ ແຕ່ວ່າມາຫຍອກບັກຫຳແລ້ວບັກຫຳຢ້ານ ຫຍອກທັນວ່າ ທັນວ່າແລ່ນ. ແຕ່ເກົ່ານັ້ນບໍ່ຢ້ານ ທັນວ່ານະ ຫຍອກແລ້ວຊິຍ່າງໄປຫາໂລດ ຍ່າງໄປຫາ ຍ່າງໄປເບິ່ງ ແຕ່ວ່າຫຍອກມື້ນີ້ນະແລ່ນ. ພໍລົງໄປບໍ່ພໍຄາວພີ່ນ້ອງ ປະມານ 20 ນາທີ ຫຼື 10 ກວ່ານາທີນີ້ແຫຼະ ລູກເຂີຍລາວກໍແລ່ນຂຶ້ນມາຮ້ອງວ່າພໍ່ໃຫຍ່ອ້ອຍແຂງວ່າຊັ້ນ ຮ້ອງອີ່ຫຍັງກໍບໍ່ຕິງ ນອນຄົດ ບໍ່ຮູ້ສຶກໂຕເລີຍບາດນີ້ ມານຳເຮົາ ເຮົາກໍບໍ່ກ້າລົງບາດນີ້ ເພາະວ່າບໍ່ມີຜູ້ຢູ່ນຳນ້ອງນ້ຳບາດນີ້ ຈັກຊິເຮັດແນວໃດເຮົາກໍໄດ້. ຄັນກາງເວັນ ຄັນກາງເວັນນະ ບໍ່ເປັນຫຍັງ ເຮົາຊິລົງໄປຢູ່ແລ້ວ ເພາະວ່າອັນນີ້ກາງຄືນບັດບໍ່ມີຜູ້ຢູ່ນຳທັນວາ ບໍ່ມີຜູ້ຢູ່ນຳນ້ອງນ້ຳ ຈັກຊິເຮັດແນວໃດ ເຮົາກໍພໍດີລົດຈັກເຂົາມາ ລົດຈັກເຂົາມາໃນຖຽງຫັ້ນແຫຼະ ພໍດີເຂົາຂີ່ມາ ເຂົາກໍເອົາລາວໄປໂຮງໝໍ ໂຮງພະຍາບານ ແຕ່ວ່າເຍືອງເບິ່ງລາວນະ ລາວອ່ອນ ລາວລ່ອຍ ລາວແບບວ່າລາວຊິຂາດສະຕິແລ້ວ ລາວແບບວ່າບໍ່ຢາກຮູ້ສຶກໂຕແລ້ວນະ ກໍບໍ່ຮູ້ວ່າລາວເປັນອີ່ຫຍັງ ກໍຍັງບໍ່ຮູ້ຈັກ ແລະ ຕອນນີ້ເຮົາກໍຍັງຄິດ ໂອ້ຍ ເປັນແນວໃດເນາະບາດນີ້ ທັງໆທີ່ລາວກໍຍ່າງມາເວົ້າກັບເຮົາ ແລ້ວກໍມາຫຍອກບັກຫຳນ້ອຍ ຫວ່າງໃດນີ້ ບໍ່ຮອດ 20 ນາທີຊ້ຳ ຍ່າງລົງໄປນອນ ແບບວ່າ ແບບບໍ່ຮູ້ສຶກໂຕເລີຍບາດນີ້ ຖາມອີ່ຫຍັງກໍບໍ່ຕອບ ລູກເຂີຍລາວຂຶ້ນມາຮ້ອງ ເຮົາກໍຈັກຊິເຮັດແນວໃດ ເຮົາກໍຕົກໃຈບາດນີ້ ໂອ້ຍ ເຮົາໂທຫານ້ອງຫຼີດ ບາດນີ້ໂທຫານ້ອງຫຼີດ ນ້ອງນ້ຳໂທຫານ້ອງຫຼີດ ນ້ອງຫຼີດ ໃຫ້ນ້ອງຫຼີດຂຶ້ນມາເບິ່ງດ່ວນ ເພາະວ່າຕອນນີ້ເຂົາເອົາໄປສຸກສາລາດ່ວນວ່າ ກໍເລີຍພາໄປ ເຂົາເຈົ້າພາໄປຫັ້ນແຫຼະ ລົດ ກໍຍັງຟັງອາການຢູ່ວ່າໃຫ້ນ້ອງຫຼີດຂຶ້ນມາເບິ່ງກ່ອນ ເພາະວ່າເຮົາໄປບໍ່ໄດ້ເດ້ ໄປບໍ່ໄດ້ ເຮົາໄປບໍ່ໄດ້ ກາງຄືນ ກາງຄືນເຮົາໄປບໍ່ໄດ້ ກາງຄືນນະ ຄັນກາງເວັນນະບໍ່ມີບັນຫາຫຍັງຢູ່ແລ້ວ. ຂຶ້ນມາຮອດໃສນະ ຂຶ້ນມາຮອດໃສແລ້ວຫຼີດ ຂຶ້ນມາຮອດໃສແລ້ວ ຮອດແລ້ວ ເປັນຈັ່ງໃດ? ມາຮອດແລ້ວ ພໍ່ມຶງເປັນແນວໃດ? ຕັ້ງຊົງຂຶ້ນ ຕັ້ງຊົງຂຶ້ນ ໝໍວ່າບໍ່? ລາວຮູ້ສຶກໂຕຢູ່ບໍ່ຕອນນີ້ນະ? ຍັງບໍ່ຮູ້ສຶກໂຕບໍ່? ສັນຍານບໍ່ຢາກດີ ເປີດກ້ອງດູຫະ ສັນຍານບໍ່ດີ ສັນຍານບໍ່ມີ. ພະຍາຍາມປຸກລາວ ຄັນຢູ່ໃນມືໝໍແລ້ວກໍຢ່າດອກ ກໍຖືວ່າຂຶ້ນມາໄວເຕີບ ເຂົາກໍຊິ່ງສົມຄວນຫັ້ນແຫຼະ ເຂົາກໍຢຽບເປັນຢຽບຄືກັນແຫຼະ ມາແຕ່ບ້ານນາຫວາ ຕັ້ງຊົງຂຶ້ນ ຄືວ່າຄວາມດັນຂຶ້ນພີ່ນ້ອງ. ລາວເມື່ອຍບໍ່? ໃຫ້ລາວນອນພັກຜ່ອນ ໃຫ້ລາວພັກຜ່ອນຊະກ່ອນ. ໝໍ ເຊັດໂຕເຊັດຫຍັງໃຫ້ລາວແດ່. ຍັງເວົ້າບໍ່ໄດ້ ໜັກເຕີບພີ່ນ້ອງເອີຍ ຄວາມດັນລາວຂຶ້ນ ຄວາມດັນເລືອດສູງ ຄວາມໃດນີ້ກໍຍັງເວົ້າດີໆ ເຮັດໃຫ້ຂາດສະຕິ ສະຕິຫຼຸດ ເມື່ອຍ ກໍໜ້າຕົກໃຈຢູ່ເດ້ພີ່ນ້ອງເອີຍ ມັນຈັກຊິແນວໃດເນາະ ເພາະວ່າຄູ່ມື້ນີ້ຄົນເຮົາກໍແນວນີ້ແຫຼະ ບາງທີຄວາມດັນເລືອດສູງກໍລົ້ມແລ້ວກໍໄປເລີຍ. ອັນນີ້ລາວ ຊິບໍ່ໄດ້ລົ້ມເລີຍ. ອັນນີ້ລາວວ່າບໍ່ໄດ້ລົ້ມ ລາວນອນ ເພາະວ່າການເສຍຊີວິດຂອງຄົນຄູ່ມື້ນີ້ ແບບວ່າມັນແທບວ່າກະທັນຫັນ ແລະກໍແປກທີ່ສຸດເລີຍແຫຼະ. ມັນບໍ່ຄ່ອຍມີສັນຍານ. ຄວາມດັນເລືອດສູງ ຄືວ່າແຫຼະພີ່ນ້ອງ ລາວກະອາຫານການກິນລາວກະຈັກກິນກັບຫຍັງແຕ່ລະມື້ກະໄດ້ ບາດຢູ່ກັບລູກສາວ ສອງຄົນ ແບບວ່າມັນກະຫຼາຍໆຢ່າງແຫຼະ ປັດໄຈກະຫຼາຍໆຢ່າງ. ບາງທີກະການພັກຜ່ອນກະບໍ່ພຽງພໍ ການຢູ່ການກິນ. ອັນຊ່ວງນີ້ລາວໄດ້ນອນ ເພາະວ່າລາວມີຫຼານລະ. ຮອດມືໝໍແລ້ວ ກະຟັງເບິ່ງ ແຕ່ວ່າລາວຍັງບໍ່ທັນຮູ້ສຶກໂຕເລີຍ ແບບວ່າກະຍັງ ກະຮູ້ຈັກແຕ່ວ່າຄົນຮ້ອງຫັ້ນນະ ແຕ່ວ່າລາວຍັງປາກບໍ່ໄດ້ ຖືວ່າໜັກເຕີບຫັ້ນແຫຼະ ເຖິງຂັ້ນວ່າໃສ່ອົກຊີພຸ້ນແຫຼະ ຄັນປານນີ້ນະ ໃສ່ອົກຊີແລ້ວເພື່ອຊ່ອຍຫາຍໃຈ. ເມື່ອຍເດ້ ເມື່ອຍ ເຮົາເປັນກະທັນຫັນ ພີ່ນ້ອງເອີຍ ຕັ້ງໂຕບໍ່ທັນດອກ ໃຜກະລູກ ໃຄແຕ່ມີລາວ ມີລູກສາວໃຫຍ່ ແລ້ວກະມີລູກເຂີຍຄົນກາງລາວທີ່ວ່າມາຢູ່ນຳ ເຂົາກະໄວເດ້ ເຂົາກະໄວ ແຕ່ວ່າເຂົານະບໍ່ມີລົດ ກະພໍດີໝໍເຈາະທີ່ວ່າລົດຈັກໝູ່ເຂົາມາ ແລ້ວກະຈັ່ງວ່າໄດ້ເອົາໄປໄວນະ. ໂອ້ໂທ້ ຄວາມດັນເລືອດຂຶ້ນສູງນີ້ ແທບວ່າບໍ່ຮູ້ເມື່ອຍຫຍັງເລີຍເນາະ. ຕັ້ງສູງຂຶ້ນ ຄວາມດັນຂຶ້ນ ກັບລາວກະອາຍຸຫຼາຍແລ້ວ ແຕ່ວ່າລາວພັດໄປເຮັດວຽກໜັກເດ້ ກະໜັກເດ້ ເຮັດແບບວ່າປີນຕົ້ນໄມ້ ເຮັດວຽກໜັກ ເຮັດທຸກຢ່າງຫັ້ນ ກະເຮັດໃຫ້ຮ່າງກາຍມັນກະເມື່ອຍເພຍ ອ່ອນລ້າ. ໃຄແຕ່ວ່າມີລູກສາວກັບລູກເຂີຍ ນ້ອງຫຼີກັບແຟນມາແລ້ວ ຖືວ່າໄວນີ້ແຫຼະ ນ້ອງຫຼີກັບຜົວກະຖືວ່າໄວ ຖືວ່າໂທຫາ ມາໄວໆເດີຫຼີເດີ ເພາະວ່າເຮົາໄປບໍ່ໄດ້ເດ້ ເຮົາກະເລີຍໂທບອກ ມາໄວໆເດີ ມາເບິ່ງ. ຄຳນ້ອຍກະຈົນງົງ ມາຫຍອກຄຳນ້ອຍ ຄຳນ້ອຍຢ້ານ. ຂໍໃຫ້ລາວຢ່າເປັນຫຍັງກ່ອນເນາະ. ຂໍໃຫ້ລາວເຊົາເຖາະ. ຂໍໃຫ້ລາວຊ່ວງລາວເຊົາ. ຜູ້ຢູ່ໃກ້ກະມັນແບບວ່າຕັ້ງ ຈັກຊິເຮັດແນວໃດ ຕັ້ງສະຕິນຳບໍ່ທັນໂລດແຫຼະ ຕົກໃຈພີ່ນ້ອງເອີຍ. ຄັນເປັນກາງເວັນກະໄປເບິ່ງແລ້ວ. ຄັນເປັນກາງເວັນເຮົາກະຊິໄປນຳຢູ່ ກາງຄືນຄັນຢູ່ລູກກັບເມຍຢູ່ສອງຄົນ ມັນກະເລີຍບໍ່ໄດ້ໄປ ພັດເດັກນ້ອຍກະບໍ່ໄດ້ຢູ່ນຳ. ຖ້າມີນ້ອງເນີຍຢູ່ນຳ ເຮົາກະຊິໄປຢູ່ ນ້ອງເນີຍພັດມານອນນຳອັນແມ່ເຖົ້າ ກະເລີຍບໍ່ໄດ້ໄປ. ກະໂທຟັງອາການເອົານີ້ແຫຼະ ຖືວ່າລູກສາວເຂົາມາຮອດກະດີແລ້ວພີ່ນ້ອງ. ລູກເຂົາອາດຊິເປັນລູກເຂົາ ໄປເບິ່ງ. ມັນ ລາວກະຍ່າງມານີ້ ເວົ້າກັບບັກຫຳ ຫຍອກກັບບັກຫຳ ບັກໃດນີ້ ແລ້ວກະລົງໄປ ໄປ ເພາະວ່າລູກເຂີຍລາວມາຮ້ອງດັງອີ່ຫຼີ ເຮົາກະຕົກໃຈ ໃຜເປັນຫຍັງວ່າຊັ້ນ ໄປເບິ່ງອີ່ພໍ່ແດ່ ອີ່ພໍ່ລາວບໍ່ຮູ້ສຶກໂຕວ່າຊັ້ນ. ໂອ້ ເຮັດຈັ່ງໃດນໍວະ ໄປບໍ່ໄດ້ແລ້ວ ບໍ່ມີຜູ້ຢູ່ນຳ ຫຳນ້ອຍ. ເຂົາກະແລ່ນລົງໄປ ພໍດີໄດ້ພໍ່ນ້ອງເນີຍຫັ້ນແຫຼະ ພໍດີໄດ້ພໍ່ນ້ອງເນີຍມາເປັນຄົນນັ່ງທ້າຍ ແລ້ວກະເອົາລາວນັ່ງກາງໄປ. ກະລໍເບິ່ງອີກພີ່ນ້ອງເອີຍ ລາວຊິເປັນແນວໃດ ເພາະວ່າກະຄິດເປັນຫ່ວງລາວແຫຼະ ເພາະວ່າຄືເວົ້າແຫຼະ ລາວກະເຮັດວຽກເຮັດງານ ຫຼືວ່າອີ່ຫຍັງ ລາວກະຈ້າງລາວກະບໍ່ໄດ້ຍາກ ຄືວ່າແຫຼະ ລາວເຮັດໃຫ້ບໍ່ໄດ້ຍາກ ແຕ່ຕິດທີ່ວ່າເຮົາໄປບໍ່ໄດ້ແຫຼະ ກາງຄືນເຮົາໄປບໍ່ໄດ້ ໃຫ້ລູກເຂົາເບິ່ງໄປ ລູກເຂົາກະຫຼາຍຄົນຢູ່. ຖືວ່ານ້ອງຫຼີດກະມາເລັວ ມາເລັວ ມາທັນຢູ່ດອກເນາະ. ຄືວ່າແຫຼະ ຊີວິດຄົນເຮົາຄູ່ມື້ນີ້ພີ່ນ້ອງເອີຍ ບໍ່ຢາກເວົ້າດອກ ບໍ່ມີອີ່ຫຍັງທ່ຽງແທ້ ບໍ່ມີອີ່ຫຍັງແນ່ນອນຈັກຢ່າງ ກະຄືທີ່ເຫັນມາຫັ້ນແຫຼະພີ່ນ້ອງເອີຍ ເຫັນມາຫຼາຍໆ ຫຼາຍໆບ່ອນ ຫຼາຍໆທີ່ ຫຼາຍໆຄົນທີ່ວ່າ ໂອ້ ແທບແບບວ່າແຂນຢູ່ບົນເສັ້ນດ້າຍເລີຍ ແທບວ່າແຂນຢູ່ບົນເສັ້ນດ້າຍ ພີ່ນ້ອງ ຊີວິດ. ດຽວກະຊິຖາມມື້ອື່ນເຊົ້າພຸ້ນແຫຼະ ຈັ່ງຊິຖາມນ້ອງລີດ. ອັນນີ້ກະພັກຜ່ອນຊະກ່ອນ ເຮົາກະເມື່ອຍ ເມື່ອຍຫຍັງເມື່ອຍ ເຮົາອ້ອມຮົ້ວເນາະ ອ້ອມຮົ້ວເຮັດ ບັດເຮັດຕອນກາງເວັນນີ້ມັນເອົ້າ ບັດນີ້ປວດແຂນກະປວດ ມັນກະເຮັດໃຫ້ຢາກນອນ ເພຍ ເມື່ອຍ. ພໍເຮັດວຽກແລ້ວມານັ່ງຍາມແລງ ເມື່ອຍອີ່ຫຼີພີ່ນ້ອງເອີຍ ແບບນັ່ງແທບຊິບໍ່ມີແຮງ. ພໍມາອາບນ້ຳມາກິນເຂົ້ານີ້ ຈັ່ງວ່າໄຄຂຶ້ນມາແດ່. ໂອ້ຍ ແຕ່ວ່າລາຍການເມື່ອຍມັນກະປະມານນີ້ແຫຼະ ຄືພໍ່ໃຫຍ່ອ້ອຍຫັ້ນແຫຼະ ລາວເມື່ອຍ ຕັ້ງຊົງລາວຂຶ້ນ ຄວາມດັນເລືອດສູງເນາະ ເພິ່ນເອີ້ນວ່າ ກະເລີຍແບບ ໂອ້ ອັນຕະລາຍ. ພໍ້ກັນໃໝ່ພີ່ນ້ອງເອີຍ ດຽວຊິເວົ້າໃຫ້ຟັງອີກເທື່ອໜຶ່ງ ລາວເປັນແນວໃດເນາະ ຊິເວົ້າໃຫ້ຟັງອີກເທື່ອໜຶ່ງ.